ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ກໍລະກົດ 2026 ນີ້ ໂດຍການເປັນປະທານຂອງສະຫາຍພົນຕີ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຄະນະພັກ, ຄະນະອຳນວຍການໂຮງຮຽນວັດທະນະທຳຊົນເຜົ່າກອງທັບ, ແຂກຖືກເຊີນ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນສົກປີ 2025 ຫາ 2026 ຄະນະພັກຄະນະບັນຊາໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດພະນັກງານຄູອາຈານເປັນປົກກະຕິ ເພື່ອເຮັດໃຫ້ການສິດສອນໄດ້ຕາມສາມລັກສະນະ ຫ້າຫຼັກມູນຂອງກະຊວງສຶກສາທິການ ແລະ ກິລາວາງອອກ. ຄູອາຈານໄດ້ເອົາໃຈໃສ່ປະຕິບັດຫຼັກສູດການຮຽນການສອນ, ການຄົ້ນຄວ້າທວນຄືນສອບເສັງເລື່ອນຂັ້ນ ໃຫ້ນັກຮຽນໄດ້ຄົບຖ້ວນທັນກຳນົດເວລາທີ່ກະຊວງສຶກສາທິການ ແລະ ກິລາວາງອອກໄດ້ເປັນຢ່າງດີ. ພ້ອມນັ້ນຍັງໄດ້ຈັດຕັ້ງເຂົ້າຮ່ວມໂມງສອນຂອງຄູອາຈານຂັ້ນພະແນກ ແລະ ຄູໃໝ່ທົ່ວຫ້ອງສຶກສາປະຈຳສົກຮຽນ 2025 ຫາ 2026 ທັງໝົດ 19 ສະຫາຍ, ສາມາດປະເມີນຄູສອນສອນເກັ່ງໄດ້ 17 ສະຫາຍ, ເຊິ່ງໃນສົກຮຽນ 2025 ຫາ 2026 ມີນັກຮຽນທັງໝົດ 672 ສະຫາຍ, ຍິງ 228 ສະຫາຍ. ໃນນັ້ນ, ຜົນການສອບເສັງເລື່ອນຊັ້ນຂອງນັກຮຽນຊັ້ນ ມ.1 ຫາ ມ.6 ທີ່ມີໜ້າສອບເສັງຕົວຈິງຈຳນວນ 536 ສະຫາຍ, ສາມາດສອບເສັງໄດ້ 100 ສ່ວນຮ້ອຍ. ຜົນການສອບເສັງຈົບຊັ້ນຂອງນັກຮຽນ ມ.7 ທີ່ມີໜ້າສອບເສັງຕົວຈິງ 130 ສະຫາຍ, ຍິງ 46 ສະຫາຍ, ສາມາດສອບເສັງໄດ້ 100 ສ່ວນຮ້ອຍ ແລະ ຜູ້ທີ່ມີເງື່ອນໄຂປ່ຽນສະຖານະເປັນທະຫານອາຊີບ ມີ 127 ສະຫາຍ. ໃນພິທີໄດ້ມອບໃບປະກາສະນີຍະບັດໃຫ້ແກ່ນັກຮຽນທີ່ຈົບ ມ.7 ໃນສົກຮຽນ 2025 ຫາ 2026 ຈຳນວນ 130 ສະຫາຍ. ພ້ອມດຽວກັນນັ້ນຍັງມີພິທີມອບໃບຍ້ອງຍໍໃຫ້ແກ່ຄູອາຈານທີ່ມີຜົນງານດີເດັ່ນໃນສົກຮຽນ 2025 ຫາ 2026.